ເອົາ ກະຄລິບນີ້ກະຊິ ຫຼາຍໆຄົນມາຖາມວ່າບັກຂຽວໄປໃສ ບ່າວຂຽວໄປໃສ ຄືຈັ່ງງຽບປິດສະໜາໄປເລີຍເນາະທຸກຄົນ. ຄລິບນີ້ຂ້ອຍຊິມາຕອບເລີຍເດີ ວ່າບ່າວຂຽວລາວໄປໃສເດີ. ບ່າວຂຽວຫະ ລາວຊິບໍ່ໄດ້ໄປໃສເດີທຸກຄົນເດີ. ແຕ່ລາວຕອນນີ້ຫັ້ນ ລາວເຮັດຄລິບລົງແບບໃດກະມີຄົນໄປຄອມເມັນດ່າແບບວ່າມັນແຮງເກີນໄປນະທຸກຄົນ. ແຕ່ວ່າຂ້ອຍເຫັນຄລິບລາວນີ້ ຄົນທີ່ ລາວເຮັດຄລິບແຕ່ລະຄລິບຂອງລາວນະ ຄົນຄອມເມັນນະ ຄົນຄອມເມັນໄປທາງບ່າວຂຽວນີ້ ອັນດັບເກືອບ 80% ເນາະ. ແຕ່ສຳລັບຄົນທີ່ໄປປັ່ນກະແສບ່າວຂຽວ ກະຄືວ່າແຫຼະເນາະທຸກຄົນ ແບບວ່າຄົນຊຸມື້ນີ້ເຮົາເຮັດລົງໂລກໂຊຊຽວເນາະ ຫຼາຍຄົນກະຢາກໄປປັ່ນກະແສແບບໃຫ້ມີຍອດວິວວ່າຊັ້ນຊະເນາະ. ແລ້ວກະສ່ວນຫຼາຍບ່າວຂຽວນີ້ ລາວເວົ້າໃນພວກ ໃນສິ່ງທີ່ທາງດ້ານການເມືອງ ແຕ່ມີຄົນເອົາຄລິບລາວໄປເຮັດແບບພຶດຕິກຳຫຼາຍໆຢ່າງ ແຕ່ຕອນນີ້ລາວໄດ້ປິດເຟສ ງຽບໄປ. ທຸກຄົນຫຼາຍໆຄົນກໍຍັງບໍ່ຮູ້ວ່າສາເຫດບ່າວຂຽວໄປໃສ ເປັນຫຍັງເຖິງໄດ້ປິດເຟສແບບງຽບຫາຍສະໜິດໄປເລີຍ. ເຖິງບ່າວຂຽວລາວກະຢາກອອກໄປພັກຜ່ອນ ອອກໄປພັກສະໝອງ ວ່າຊັ້ນຊະທຸກຄົນ. ທີ່ຈິງແລ້ວບ່າວຂຽວນີ້ລາວບໍ່ໄດ້ເປັນຫຍັງ. ທຸກຄົນຄິດໄປຕ່າງໆນານາວ່າບ່າວຂຽວນີ້ໂດນລວບແລ້ວ ວ່າຊັ້ນວ່າຊີ້ ມັນບໍ່ແມ່ນທຸກຄົນ. ແຄ່ລາວອອກໄປພັກຜ່ອນຮ່າງກາຍລາວ ດຽວລາວກໍກັບມາດອກບ່າວຂຽວນີ້.